ສະບາຍດີ FC ທຸກຜູ້ທຸກຄົນ, ນີ້ກໍພົບກັບສາວຂັນຄືເກົ່າ. ມື້ນີ້ສາວຂັນຊິມາອັດຄລິບຕອບ FC ເພາະວ່າຄລິບກ່ອນທີ່ສາວຂັນເອົາລົງໄປ ສາວຂັນເວົ້າວ່າ ຫຼາຍຄົນຄືຊິຄິດເນາະວ່າສາວຂັນມາກຸງເທບຫຼາຍປີ ຄືຊິມີເງິນເກັບ. ແຕ່ມັນກໍບໍ່ມີເງິນຫຼາຍຄືຊຸມເຈົ້າຄິດ ເຂົາວ່ານີ້ແຫຼະ. ແຕ່ລະເດືອນມັນກໍມີຄ່າໃຊ້ຈ່າຍ. ແລ້ວອ້າຍມັນລະຄອມເມັນມາວ່າ ຄລິບຂອງເຈົ້າມັນໝາຍຄວາມວ່າແນວເລີ ຢ່າສື່ໃຫ້ຄົນອື່ນເຂົ້າໃຈແບບເລີ ແບບນີ້ຫັ້ນນາ. ຄລິບນີ້ສາວຂັນກໍຊິມາອະທິບາຍຊັດເຈນເນາະ. ການທີ່ສາວຂັນເວົ້າໃນຄລິບກ່ອນກໍຄືວ່າ ການທີ່ເຮົາມາກຸງເທບຫຼາຍປີ ມັນກໍແມ່ນທີ່ວ່າເຮົາຈະມີເງິນເກັບຫຼາຍຄືຄົນອື່ນຄິດ. ເພາະແມ່ນຢູ່ແຕ່ລະເດືອນເຮົາມີເງິນເດືອນ ວ່າງ່າຍ ແຕ່ລະເດືອນເຮົາມີເງິນເດືອນເນາະ ເງິນເດືອນມັນກໍສູງ ແຕ່ຄ່າໃຊ້ຈ່າຍເຮົາມັນກໍສູງ ມັນກໍຫຼາຍຄືກັນຫັ້ນນາ. ແຕ່ເງິນທີ່ເຮົາຈະເກັບ ມັນເຫຼືອຈາກຄ່າໃຊ້ຈ່າຍມັນກໍມີໜ້ອຍ ປະມານນີ້. ສົມມຸດເຮົາໄດ້ຫຼັກໝື່ນ ມັນກໍເຫຼືອປະມານເດືອນລະ 4-5 ພັນ ປະມານນີ້. ເພາະວ່າຖ້າເຮົາມີເງິນເດືອນແລ້ວເນາະ ໃຫ້ພໍ່ໃຫ້ແມ່ກໍແມ່ນກິນຢູ່ເຮົາອີກແຕ່ລະເດືອນ ຄ່ານ້ຳຄ່າໄຟກໍຕ້ອງໄດ້ຈ່າຍແມ່ນບໍ່? ແລ້ວສິ່ງຂອງທີ່ເຮົາຢາກໄດ້ ມັນກໍໃຫຍ່ຂຶ້ນຈາກຕອນທີ່ເຮົາຍັງມີເງິນ. ເຮົາກໍຢາກໄດ້ເຮືອນ ຢາກໄດ້ທຸກສິ່ງທຸກຢ່າງທີ່ເຮົາຢາກໄດ້ ຫາວ່າງ່າຍໄປ ເຮົາມີເງິນເຮົາກໍໄປຈ່າຍ ເອົາໄປເອົາມາເຮົາກໍບໍ່ມີເງິນເກັບ ກໍຄືເຮົາໄດ້ວັດຖຸສິ່ງຂອງປະມານນັ້ນຫັ້ນນາ. ສະຫຼຸບສັ້ນໆກໍຄືວ່າ ການທີ່ເຮົາມາກຸງເທບຫຼາຍປີ ມີໃຫ້ຄົນອື່ນຄິດວ່າເຮົາມີເງິນຫຼາຍ. ບໍ່ຕ້ອງຄິດວ່າເຂົາໄປຫຼາຍປີ ຄືຊິມີເງິນເກັບເປັນລ້ານເປັນແສນ ບໍ່ຕ້ອງຄິດ. ມັນກໍມີຄ່າໃຊ້ຈ່າຍຄືກັນ ປະມານນັ້ນ. ຄລິບນີ້ກໍຈົບສ່ຳນີ້.